ໝົດ 75,000. ອັນນັ້ນມັນເລື່ອງປາກເລື່ອງທ້ອງເຮົາໄປນຳ ມັນກໍ ເອົາເງິນຈຳນວນ 500,000 ໃຫ້ລາວກິນ. ໂອ້ຍ ມັນຊິເປັນຫຍັງ ເນາະ. ໄປນັ່ງເຝົ້າເອື້ອຍຊິໃຫ້ຮອດຫິວນີ້ໄດ໋. ຄວາມໝາຍເພິ່ນຢາກໄດ້ເງິນ ນ້ອຍໃຈອັນໃນທີ່ວ່າຊື້ເຝີກິນ 75,000 ນີ້ບໍ່ ປ້າ ດຽວນີ້ນະ. ເອົາໃຫ້ແລ້ວໄປໄວ້ຢູ່ໃນມືເພິ່ນ. ຢູ່ໃນມືໃຜ? ຢູ່ໃນມືຜູ້ໂຊ. ວ່າຜູ້ໂຊເພິ່ນໄປຊື້ຢາກໍບໍ່ໄດ້. ມັນບໍ່ແມ່ນແລ້ວນັ້ນ. ຈ່າຍໃຫ້ ນອນນະ ພໍ່ນ້ອງແພດເອົາເງິນໃຫ້ອີ່ແມ່ 500,000 ແຕ່ເພິ່ນ ອີ່ແມ່ຫາຢູ່ນອກ. ເວົ້າເປັນໆນີ້ດູ ເວລາເວົ້າ ກໍຍັງວ່າ ໄປສຳພາດປ້າວອນຢູ່ໃນຫ້ອງ ບາດ ຍັງວ່ານັ່ງຢູ່ນອກ. ເງິນນະ ເອົາໄວ້ນຳມັນປ້າແຕວເດີ 500,000 ວ່າຊັ້ນ. ບໍ່ເຫັນ ປ້າວອນວ່າ ບໍ່ເຫັນ ຄັນບໍ່ເອົາມາໃຫ້ມືແມ່ນີ້ ບໍ່ເຫັນ ຢູ່ນຳມັນພຸ້ນແຫຼະ. ເຈົ້າເບິ່ງໃນຄລິບບໍ່? ໂດຍ. ຊ່ອງໃດ? ພໍ່ລູກແພດບໍ່ຖ່າຍລົງ? ຊ່ອງພໍ່ນ້ອງແພດ. ເພາະວ່າແນວນີ້ເນາະ ຕອນທີ່ຈະໄປໂຮງໝໍກໍພາກັນເວົ້າກັນວ່າ ໃຫ້ປ້າແຕວນີ້ເປັນຜູ້ແລ່ນ ເປັນຜູ້ເຕັ້ນ ໃຊ້ຈ່າຍຄ່າຫືດຄ່າຢາແຫຼະ ພໍ່ນ້ອງແພດນີ້ຊິເອົາເງິນໃຫ້ປ້າແຕວຖື. ວ່າຊັ້ນຊະ. ແມ່ນ. ແນວນັ້ນ ຄັນວ່າຊິໃຫ້ຄົນນອນປ່ວຍຢູ່ ບັດນີ້ ຊິຍ່າງໄດ້ບໍ່? ຊິໄປຈ່າຍເງິນໄດ້ບໍ່ ຄ່າຢານະ? ບໍ່ເຫັນແນວໃດກໍອີ່ແມ່ ກໍມີແຕ່ປ້າແລ່ນຫັ້ນແລ່ນນີ້. ນີ້ຟັງໃຫ້ຍຸ້ຍອະທິບາຍ ມັນເບິ່ງ ເພາະວ່າເງິນຢູ່ໃນປ້າແຕວນີ້ ລາວກໍໄປຈ່າຍຄ່າຢາ ກໍເບິດແລ້ວ ຊິເອົາມາໃສຊິໃຫ້ເຫັນ. ມາໃຫ້ໃຊ້ ແລ້ວເຮົາກໍເຂົ້າໃຈວ່າຢ້ານຄືທີມງານໝວດເຈົ້ານີ້ມາແມ່ເອີຍ ຄັນເຈົ້າບໍ່ໄປເວົ້າແນວນີ້ ໃຫ້ຢ້ານເພິ່ນເຂົ້າໃຈຜິດໄດ໋. ບໍ່ ຊຸມເຮົາບໍ່ໄດ້ເວົ້າຫຍັງດອກ. ອັນນີ້ເມື່ອປ້າວອນນີ້ໄປເວົ້າແນວນີ້ ຈັກໜ້ອຍເພິ່ນວ່າເອົາເງິນໃຫ້ປ້າແຕວແລ້ວ ຄືວ່າປ້າວອນວ່າບໍ່ເຫັນເງິນເຫັນຄຳ ເຮົາຢ້ານເພິ່ນຄິດ ເຮົາລະວ່າຊີ້. ຂ້ອຍເຂົ້າໃຈແລ້ວ. ແມ່ນ ປ້າວອນລາວບໍ່ເຫັນເງິນ ໂດຍທັງທີ່ປ້າແຕວນີ້ລາວເອົາໄປຈ່າຍຄ່າຢາແລ້ວຕູ້. ອັນນີ້ຕໍ່ມາອີກ ບັດນີ້ອ້າຍເຮົາໄປເຈາະເລືອດອອກ ອ້າຍບອນ ເຂົ້າໃຈວ່າແນວໃດ? ອ້າວ ເຂົ້າໃຈແລ້ວ ເຂົ້າໃຈວ່າອັນ ໃຫ້ສາວຍຸ້ຍອະທິບາຍ ປ້າວອນນະເປັນຜູ້ເວົ້າ. ອັນນີ້ເຮົາເຂົ້າໄປຟັງ ອັນນີ້ຫາໄປຟັງຢູ່ໃນຊ່ອງເນາະ ຊ່ອງເຮົາກໍບໍ່ຈື່ວ່າແມ່ນໃຜເອົາລົງ. ຕິດຕາມຢູ່ແລ້ວເນາະ. ແລ້ວແຫຼະ ມື້ອ້າຍເຮົາໄປເຈາະເລືອດອອກແລ້ວ ແລ້ວວ່າໝໍຜູ້ ປ້າເຮົາເປັນຄົນເວົ້ານີ້ ໝໍຜູ້ໃດເຂົ້າມາກໍວ່າບໍ່ພາວໃຫ້ເຈາະ ບໍ່ພາວໃຫ້ເຈາະ ແຕ່ວ່າເຂົາພັດໄປເຈາະ ເຂົາພັດໄປເຈາະ ຖ້າບໍ່ມີອັນລາຍເຊັນຂອງທ່ານໝໍ ເພິ່ນໃຫ້ຈຸເຮົາໄປຍື່ນເອົາອັນເລືອດອອກຢູ່ກາແດງ ໃຜຊິໄປເຈາະອອກ ຖ້າວ່າຈຸເຮົາຢາກໄປເຈາະອອກເອງຫັ້ນ ຕ້ອງມີລາຍເຊັນເພິ່ນ. ກໍແມ່ນແລ້ວ. ອັນນີ້ຜູ້ປ້າໂຕເອງໄປເວົ້າ ໝໍຜູ້ໃດເຂົ້າມາສັກກະເລືອດ ແທງເລືອດບໍ່ໄດ້ ເຂົາບອກບໍ່ໃຫ້ໄປເຈາະ ບໍ່ໄປເຈາະ. ເຂົາບອກເອົາເລືອດອອກແລ້ວ ເຂົາກໍໃສ່ມີຕູ້ເດ້ ເອົາອອກໄວ້. ແລະເລື່ອງຂອງເລື່ອງນະ ເຈົ້າໄດ້ອະທິບາຍໃຫ້ປ້າວອນຟັງຢູ່ບໍ່ຊະ? ບໍ່ໄດ້ຟັງ. ລາວຍັງບໍ່ຮູ້ ຢາກຮ້າຍ ເຮົາກໍມາມື້ຄືນນີ້ແຫຼະ. ປ້າຢາກຮ້າຍ. ເຫັນຄລິບນະ ເຫັນມື້ໃດຊະ? ເຫັນມື້ໃດນີ້ ລູກສອນສູ່ຟັງຄືນນີ້ ຈະເຫັນມື້ໃດ. ປ້າແຕວຈົນບໍ່ໄດ້ນອນ. ແຕ່ມື້ລາວອອກມາ ຄິດຫຼາຍເນາະ. ຄິດຫຼາຍ. ແຕ່ມື້ລາວອອກມາແຕ່ໂຮງໝໍແຫຼະ ເຮົາເມືອ ບັດນີ້ເຮົາເມືອນອນຢູ່ຫ້ອງເລີຍ ເຮົາເຂົ້າໄປເບິ່ງ ແບບເຮົາເຫັນແຫຼະ ຊິໂທມາບອກອີ່ແມ່ກະ ໂອ້ຍ ຢ້ານລາວໃຈຮ້ອນແບບອັນນັ້ນນະ. ຢ້ານລາວເດືອດກ່ອນ ຢ້ານລາວເດືອດໃສ່ປ້າວອນກ່ອນ. ແມ່ນແລ້ວ ເຮົາກໍບໍ່ ຕັ້ງຖ້າຜົມກໍບໍ່ໄດ້ຫວີໄດ໋ ຊ່ວຍຈົນໜ້ານ້ຳລຸໆໆ. ປ້າແຕວ ເລື່ອງຂອງເລື່ອງແບບນີ້ ເຮົາເປັນອ້າຍນ້ອງກັນຢູ່ແລ້ວເນາະ ເຮົາກໍອະທິບາຍໃຫ້ປ້າວອນແລ້ວຟັງ ຄັນລາວເຂົ້າໃຈຜິດ. ແມ່ນ. ອະທິບາຍວ່າເງິນນະໄປຈ່າຍຄ່ານັ້ນຄ່ານີ້ ເວົ້າ ສົມມຸດເວົ້າ ຂໍອະນຸຍາດເດີ ເວົ້າ ສົມມຸດເຈົ້າເວົ້າກັນພາສາເຈົ້ານະ ກູມຶງເນາະ ເງິນນະ ກູສື່ສານກັບອັນພວກຢູທູບເບີຢູ່ແລ້ວ ວ່າຄ່າຢາເທົ່າໃດ ຄ່າໃຊ້ຈ່າຍເທົ່າໃດ ກູຍື່ນບິນໃຫ້ເຂົາແລ້ວ ໃຫ້ເຈົ້າບອກລາວແລ້ວນະ. ເງິນໃຊ້ຈ່າຍຄ່າຢາແລ້ວ ອະທິບາຍໃຫ້ລາວເຂົ້າໃຈ. ລາວບໍ່ເຂົ້າໃຈວ່າເຈົ້າໃຊ້ຈ່າຍຫຍັງ ແລ້ວລາວເວົ້າໄປແນວນັ້ນແລ້ວກໍມີ. ບອກນຳລຸງເຮົາໝົດແຫຼະ. ລຸງເວົ້າກໍເວົ້ານຳກັບອ້າຍ. ເຈົ້າກໍເວົ້າໃຫ້ລາວຟັງອີກ ປ້າວອນນະ. ອັນທ່ານໝໍ ໄປສັກຢາກັບທ່ານໝໍເອີຍ ໄປຊື້ຢານະ ຂ້ານ້ອຍຂໍໃບບິນເດີ ເພື່ອຢາກລາຍລະອຽດ ໄປຊື້ຍາມໃດກໍຂໍໃບບິນເດີ. ບໍ່ ໃບບິນກໍຄະແນນຈົດໄວ້ນະ ເພາະວ່າເຮົາບໍ່ໄດ້ຕົວະໃຜຢູ່ແລ້ວ. ແມ່ນ. ມັນກໍບໍ່ສ່ຳແພດສ່ຳໝໍ ເພິ່ນ ປ້າກໍຂຽນໜັງສືບໍ່ເປັນ. ມັນບໍ່ ບາງບ່ອນ ບາງບ່ອນໃຊ້ຈ່າຍກໍບໍ່ມີບິນ ກໍບໍ່ມີ. ຢ່າງເຊັ່ນ ເຮົາໄປຊື້ແພມເພີດ ຫຼືວ່າຜ້າອະນາໄມຕ່າງໆ ມັນຊິບໍ່ມີບິນ ເພາະວ່າໄປຊື້ເອົາຊື່ໆ. ແລະປ້າກໍສະເໜີພໍ່ນ້ອງແພດແລ້ວ ອັນໂຕໄດ້ບິນກໍໄດ້ ໄດ້ ໂຕບໍ່ໄດ້ກໍບໍ່ໄດ້. ເພາະວ່າຂ້ອຍເຄີຍລະໄປໂຮງໝໍ ຄ່າໃຊ້ຈ່າຍມັນບ່ອນນັ້ນບ່ອນນີ້ ສ່ວນມາກມັນຊິບໍ່ມີບິນ ຖ້າໃຊ້ຈ່າຍມັນຍິກມາຍ່ອຍ. ແມ່ນ. ເຮົາກໍລາຍງານຕາມເຫດຕາມຜົນ ບໍ່ມີຜູ້ຄິດດອກ. ອະທິບາຍໃຫ້ປ້າວອນຟັງອີກ ບາງເທື່ອ ລາວ ຜົວລາວນີ້ລາວບໍ່ເວົ້າໃຫ້ປ້າວອນຟັງກໍມີ ຄືເຮົາເຫັນລາວບໍ່ຄ່ອຍເວົ້າ. ອະທິບາຍໃສ່ຜົວເພິ່ນ ເພິ່ນກັບຜົວເພິ່ນກໍຢູ່ນຳກັນເນາະ ກໍອະທິບາຍ. ສະແດງວ່າຜູ້ບໍ່ພໍໃຈລະປ້າວອນບໍ່ດຽວນີ້? ບໍ່ແມ່ນ ບໍ່ ປ້າວອນແລ້ວລາວຈັ່ງເວົ້າແບບນັ້ນ. ລາວຊິ ເພິ່ນຊິຄິດວ່າປ້ານີ້ໄດ້ເງິນໄດ້ຄຳບໍ່? ກໍອັນນັ້ນແຫຼ້ວ ຂ້ອຍຈັ່ງເວົ້າ. ແລ້ວກໍ ແມ່ນແລ້ວຊະ ດຽວນີ້ເພິ່ນແບບວ່າ ປ້າແຕວ ບັດນີ້ເພິ່ນອະທິບາຍໃສ່ ທັງໆທີ່ເປັນຄົນດີ ໃສ່ພວກເຈົ້າຟັງ ພວກຢູທູບ ແລ້ວບັດ ຈະວິ່ງໄປແລ່ນເນາະ ໝູ່ມອງບໍ່ດີນີ້ມັນກໍບໍ່ສະບາຍໃຈ. ແມ່ນ ບັດເພິ່ນເວົ້ານຳຢູທູບ ບັດນີ້ຄົນທັງໂລກເຂົາເຫັນແລ້ວວ່າ ກໍປ້າແນວນັ້ນແນວນີ້ເນາະ. ຊຸມເຈົ້າບໍ່ຄິດແຕ່ຜູ້ອື່ນເດ້ ຜູ້ເຂົາ ບັດນີ້ ເນາະ ກໍແມ່ນແລ້ວ ປ້າກໍນອນບໍ່ຫຼັບແລ້ວ ປ້າກໍບໍ່ຄິດໃນໃຈ ອັນນີ້ຂໍອະນຸຍາດບ່າວຄຳເດີ ເປັນຄົນເວົ້າດັງ ປ້າເປັນຄົນເວົ້າດັງ ອັນນີ້ຄິດໃນໃຈແລ້ວ ບ່າວຄຳໄພ ກູນີ້ຄິດກູຊິບໍ່ສຳພາດນຳພໍ່ນ້ອງແພດ ນຳຢູ່ນີ້ວ່າ ກູຊິຖ້າສຳພາດນຳບ່າວຄຳໄພ. ສຳພາດນຳລາຍໃຫ້ນຳບ່າວຄຳໄພ. ເວົ້ານີ້ນີ້ໄດ໋ ຊິໃຫ້ແລ້ວລາວເອົາລົງແບບໃຫ້ຄົນທັງໂລກນີ້ຮູ້ໄດ້ຍິນວ່າ ຄິດ ນັ່ງຄິດເວົ້າ ຂໍອະນຸຍາດບ່າວຄຳ. ຜູ້ອື່ນນີ້ມັນເປັນແນວໃດ? ຮະ? ຄັນຍາມຖ່າຍນີ້ຊຸມເຈົ້ານີ້ວ່າ ເຈົ້າປິດບັງ ຢ້ານຊຸມເຈົ້າບໍ່ເອົາລົງ ເຂົາຊິບໍ່ເອົາລົງເດ້ລູກເອີຍວ່າ ກູຊິຖ່າຍ ແນວນັ້ນ ຟັງເບິ່ງໂລດ ຂ້ອຍນະ ຈັກຊື່ສັດບໍ່ຊື່ສັດຊ່ຳໃດຂ້ອຍນະ. ອັນຈັກອັນ ບໍ່ໄດ້ປົກໄດ້ປິດ ເຂົາເວົ້າຜິດກໍຂໍອະນຸຍາດ ບັດຄຳຄວາມຫືນຫັ້ນນະ. ບໍ່ຈົບບໍ່ງາມກໍຜິດແລ້ວເນາະ ຜູ້ໃດຊິວ່າບໍ່ ອັນນັ້ນແຫຼະ ຍັງວ່າບັດນີ້ປ້າ ອັນນີ້ມີແຕ່ຢາກໃຫ້ປ້າແຕວໄປເວົ້າອະທິບາຍໃຫ້ປ້າວອນຟັງຄັກໆວ່າ ເງິນນັ້ນແມ່ນຢູ່ ທາງທີມຢູທູບເພິ່ນໃຫ້ ແຕ່ວ່າຂ້ອຍນີ້ໄດ້ໄປໃຊ້ຈ່າຍຄ່າຫືດຄ່າຢາແລ້ວ. ແຕ່ເງິນ ໃຫ້ເຂົ້າໃຈແນວນີ້ ເພິ່ນບໍ່ພໍໃຈ. ເງິນນັ້ນໄດ້ແທ້ ແຕ່ວ່າເພິ່ນໃຫ້ໄປຈ່າຍຄ່າຢາເດນີ້ຫາ. ບໍ່ ເວົ້າໃຫ້ລາວຟັງນະ ຄັນລາວຄິດແບບນັ້ນ ເວົ້າແລ້ວ ເວົ້າສຸດໃຫ້ຂ້ອຍ ທີມງານຂ້ອຍຟັງລະພໍ. ອັນນີ້ ລາວຢາກໃຫ້ໄປມອບໃຫ້ມືລາວເອງ. ລາວຢາກກຳເອງ ລາວຢາກຖືເອງ ລາວບໍ່ຢາກໃຫ້ອີ່ແມ່ຖື. ມື້ນີ້ສົມມຸດລາວໄປຊື້ຢາມາ 50 ແສນໜຶ່ງ ໄປຊື້ຢາເຂົາບໍ່ໄດ້ເວົ້າໄດ້ວ່າລາຄາ ເຂົາເວົ້າລາຄາແສນໜຶ່ງ ແສນປາຍ 2 ແສນ ເຈົ້າເພິ່ນຍັງຊິໂງ່ມາອີກບໍ່? ເພິ່ນຢາກກຳເງິນເອງ. ຢາກກຳເງິນເອງ ຄືເພິ່ນໄປຊື້ໄດ້ ຢ້ານນ້ອງນີ້ລັກໂລກ. ຄວາມໝາຍອະ ຄັນລັກໂລກ ແນວນີ້ປ້າແຕວຄິດໜັກເນາະ ຢ້ານວ່າອັນເອື້ອຍນີ້ ຢ້ານວ່ານ້ອງກິນເງິນກິນຄຳ. ຊິເອົາຫຍັງແບບຊິເອົາອັນພວກເຈົ້າໄປເບິ່ງໄປແຍງເນາະ ຄວາມໝາຍ. ບໍ່ແລ້ວ ສິ່ງທີ່ທີມງານມອບເງິນໃຫ້ ກໍເວລາໄປບໍ່ທ່ວງບໍ່ທັນຫັ້ນແຫຼະ ມອບໄວ້ໃຫ້ໃຊ້ຈ່າຍກ່ອນຫັ້ນແຫຼະ. ແມ່ນ. ຊຸມເຈົ້າກໍຫຼາຍວຽກເນາະ. ແມ່ນ. ໄປຢູ່ນຳເພິ່ນໝົດມື້ໝົດເວັນໄດ້ບໍ່? ເພິ່ນກໍເອົາເງິນໃຫ້ມ້ຽນຊື້ຫືດຊື້ຢາ ກໍຊື້ຢູ່ຊື້ກິນ ເພິ່ນກໍເວົ້າແນວນີ້. ບັດນີ້ຄວາມຊື້ຢູ່ຊື້ກິນເຮົາກໍປະຢັດປະແຍງ ເຮົາກໍບໍ່ໄດ້ຊື້ກະດັກກະດໍດອກ ເພາະຢ້ານບໍ່ພໍຄ່າຫືດຄ່າຢາ. ເພິ່ນບໍ່ຢາກໄດ້ເງິນເອງ. ໂອ້ຍ. ບັດນີ້ບັດເວລາອັນຖ່າຍທອດອອກ ບັດນີ້ນາງຍຸ້ຍໄປເບິ່ງໃນຄລິບ ເພິ່ນວ່າປ້າບັດໃສ່ຮ້າຍປ້າຍສີອັນນ້ອງສາວຢູ່ ກໍມາສອນສູ່ແມ່ຟັງວ່າມັນບໍ່ມ່ວນເດ້ແມ່. ປ້າວອນເວົ້າແບບນີ້ວ່າເງິນຄຳດຳແກ້ວກໍບໍ່ເຫັນ ຄັນສ້າງກໍໄຄແນ່ບໍ່ນອນຕາຍ. ຄັນສ້າງມື້ອ້າຍເຮົາໄປເຈາະເລືອດໃຫ້ ພໍ່ນ້ອງແພດກໍເວົ້າ ເພິ່ນກໍພ້າວ ຢ້ານເພິ່ນມາພ້າວເຮັດວຽກເຮືອນວຽກຊານ ພ້າວຍັງໄປເຮັດວຽກກັບໃຄແຫຼະ ຢ້ານໄປນອນຕາຍໂຄໂລ ແນວນີ້ກໍເວົ້າ. ທັງທີ່ຈິງກໍໄປເຈາະເລືອດອອກກໍຊ່ອຍໂຕຫັ້ນແຫຼະ. ອ້າວ ມັນເມື່ອຍເດ້ ເອົາເລືອດອອກ. ບັກໜາມັນກໍຢາກຮ້າຍເດ້. ອ້າຍເຮົາກໍຈົນຢາກຮ້າຍຄືນນີ້ນະ. ແລ້ວສ້າງວ່າແມ່ນຫຍັງເອົາໄປມາແລ້ວກັດກັນເອງ ໂອ້ຍ ຕາຍ ບໍ່ຢາກວ່າຂ້ອຍ. ແບບນີ້ແຫຼະ ທຳຄວາມດີມັນຍາກເນາະ ປ້າແຕວ. ແມ່ນ ເຮັດດີມັນ ຜູ້ໄປເຈາະເລືອດອອກເຂົາກໍ ຍາກທີ່ສຸດ. ບັດນີ້ເຂົາໄປເຈາະເລືອດມາ ບໍ່ແມ່ນເຂົາເສຍແນວໃດ ມັນກໍເພຍໄດ໋ບັດນີ້ ເຂົາຕ້ອງບຳລຸງແລ້ວກໍນອນພັກຜ່ອນ ຄວາມໝາຍ. ແມ່ນ ແມ່ນຢູ່. ມື້ນັ້ນກໍປ້າຈົນຄິດວ່າ ອັນນີ້ບໍ່ແມ່ນປ້າຮ້າຍຊຸມເຈົ້າ ແລ້ວກໍບໍ່ໄດ້ໃສ່ຮ້າຍປ້າຍສີຊຸມເຈົ້າ. ປ້າຂີ່ລົດກາຍມາໃນສະພາຂາແດງ ຈົນຈະເວົ້າວ່າ ເລືອດຫັ້ນຢາກເອົາໄປໃຫ້ບໍລິຈາກຄົນຜູ້ທີ່ທຸກຍາກຊະໄປ ຜູ້ທີ່ຂາດເລືອດຂາດຢາງ. ຢາກເອົາໄປບໍລິຈາກທົ່ວໄປໃຫ້ຄົນທີ່ລຳບາກທີ່ສຸດເລີຍປ້ານະ. ໂດຍ. ບໍ່ໄດ້ຢາກໃສ່ເອື້ອຍເຈົ້າຂອງແລ້ວ. ບໍ່. ປາດໂທ້ ປານນັ້ນໃຈ. ປານນັ້ນທີ່ວ່າໄດ້ຮູ້ແລ້ວຂ່າວນັ້ນນະ. ມັນເມື່ອຍແຫຼະ. ເຮັດດີແລ້ວມັນບໍ່ມີຄ່າສູນແຮງ. ບໍ່ແມ່ນ ມັນເຫຼືອຂີດຈຳກັດ ເໝືອນ ໂອ້ຍ ລາວກໍບາງເທື່ອຄົນປ່ວຍ ຄົນ ຄົນເຮົາມັນກໍມີ ໂຊ ລາວກໍນັ້ນແຫຼະ ໄວ້ໃຊ້ຈ່າຍ ໃຊ້ຈ່າຍຫຍັງ ແບບວ່າເຈົ້າກໍບອກພໍ່ລູກແຝດແລ້ວເນາະ. ໂດຍ ກໍບອກ ຄົນເຮົາມັນກໍມີ ນະ ຄວາມອົດທົນເນາະ ວ່າເຈົ້ານະງົບເອົາເງິນ ວ່ານ້ອງນີ້ໄດ້ເງິນແລ້ວກໍບໍ່ໄດ້ຊື້. ບໍ່ໄດ້ເວົ້າວ່າໂລບດອກ ແຕ່ໝາຍເຖິງແບບເວົ້າວ່າບໍ່ເຫັນເງິນເຫັນທອງໃນນັ້ນໃນນີ້ນະ. ບໍ່ເຫັນເງິນ ມອບໃຫ້ລາວເອງ ໃຫ້ລາວຖືເອງ. ໃຜຊິເອົາໄປ ອ້າວ ຜູ້ໄປແລ່ນນຳແລ້ວ ບັດຢາກໃຊ້ຈ່າຍຫຍັງ ຊິໄປແລ່ນໄປຂໍບໍ່ຊະ? ຈັກຄວາມຄິດຂອງລາວ ແຕ່ວ່າຢາກຊື້ຫຍັງກໍໃຫ້ໄປເອົານຳເພິ່ນນີ້ນະ. ຢາກໃຫ້ເພິ່ນເປັນຄົນກຳເງິນ. ຊັ້ນກໍໄປຜູ້ດຽວນະແມ່ ຂ້ອຍບໍ່ຊິບໍ່ໄປນຳນີ້ ເຈົ້າກໍບອກວ່ານັ້ນແລ້ວ ຄັນວ່າມັກແນວນັ້ນ. ແລ້ວຜູ້ສຳພາດ ຜູ້ ອ້າຍວ່າມີແຕ່ນ້ອງ ແລ່ນຫັ້ນແລ່ນນີ້ ກໍມີແຕ່ປ້າອີ່ຫຼີແລ່ນຫັ້ນແລ່ນນີ້. ແມ່ນ ເພິ່ນວ່າຊິເວົ້າພື້ນ ເພາະວ່າທາງທີມງານກໍໄດ້ເວົ້າໄດ້ຄຸຍກັນແລ້ວ ມີແຕ່ໃຫ້ປ້າແຕວເປັນຄົນແລ່ນ ເພາະວ່າທາງທີມງານເພື່ອໄປກໍຢ້ານມັນສວຍ ຄ່າຫືດຄ່າຢາ ມັນກໍເປັນປົກກະຕິຢູ່ແລ້ວ ຊິໃຫ້ຜູ້ນອນໂຊຈະໄປແລ່ນເອງ ມັນກໍບໍ່ມີວ່າລະຫວາເນາະ. ຊິກ້າບໍ່ໃສ່ແພດໃສ່ ບັດໜ້າບັດໃນຫຼາຍເທື່ອຮອດບໍ່ຢາກໄປພຸ້ນແຫຼະ ຜູ້ເປັນນ້ອງກໍດີ ຄັນເອື້ອຍວ່າແນວນີ້ນະ. ຄັນໄປເຂົ້າເລືອດອີກທີນີ້ ເຮົາຈຶ່ງບໍ່ຢາກໃຫ້ອີ່ແມ່ໄປອີກແລ້ວ ຖ້າໄປຮອບສອງ ເຮົາບອກບໍ່ຢາກໃຫ້ອີ່ແມ່ໄປແລ້ວ. ອຸກໃຈກັນແນ່ເນາະປ້າ ຄັນເປັນແນວນີ້ເນາະ. ວ່າແບບເຮັດດີນຳໝູ່ ໝູ່ເພິ່ນມາເວົ້າແນວນີ້ເນາະ ລາວເບິ່ງກັນເອງ. ອັນນີ້ແຫຼະ ຜູ້ເຖົ້າບູຮານເພິ່ນຍັງເວົ້າຢູ່ ໝາເອົາແຂ້ເອົາໝາຂວ້ຳນ້ຳ ຂວ້ຳນ້ຳ ຂວ້ຳທີ່ແລ້ວມັນຂີ້ໃສ່ຫົວ ບໍ່ມີບຸນມີຄຸນ. ຄົນເຮົານີ້ເຮັດທຳດີນີ້ກໍປ້າກໍວ່າດີສຳລັບປ້າ ສ່ຳນີ້ດີແລ້ວວ່າ ເຮັດນຳເອື້ອຍນຳນ້ອງ ນຳບ້ານນຳເມືອງສ່ຳນີ້ ທັງທີ່ວ່າຕົວເອງກໍບໍ່ມີ ກໍຍັງວ່າ ໂອ້ຍ ເອື້ອຍນ້ອງໄດ້ກໍດີ. ເຈົ້າຄິດແບບນັ້ນກໍແມ່ນຄວາມເຈົ້າຢູ່ ຄັນວ່າໄດ້ຍິນເຫັນໃນຄລິບເວົ້າແບບນັ້ນກໍໄດ້ ຖ້າເປັນຜູ້ໃຈບໍ່ດີຜູ້ຖ້ອຍແນວນີ້ ເຂົາຮອດບໍ່ໄປໃກ້ເລີຍ ບໍ່ໄປແລ່ນ ມັນຊິໄດ້ວຽກໄດ້ການ ໄປແລ່ນໃຫ້ໝູ່ ມັນລະເມື່ອຍແທ້ ມັນບໍ່ຈຳເປັນ. ໄປໂຮງໝໍບໍ່ແມ່ນຊິວ່າທຳມະດາເນາະ ເພື່ອຈະຄ່ຳຊິມືດອີກ ໄປເຝົ້າຄົນໂຊ. ແຖມຜູ້ເຮົາໄປແລ່ນໃຫ້ແລ້ວ ເພິ່ນຍັງມາຕິຕຽນເຮົາແນວນັ້ນແນວນີ້. ຕຽນປ້າລະຄວາມອີ່ຕົນເອື້ອຍ ເອື້ອຍໄຫ້ ໄຫ້ນຳ ເອື້ອຍຫົວ ຫົວນຳ ເອື້ອຍໄດ້ໄປໂຮງໝໍ ເອື້ອຍກໍຊິໄດ້ໄປໂຮງໝໍ ໜ້າຊື່ນຕາບານ ດີໃຈລະ ໂອ້ຍ ເອື້ອຍຊິດີແລ້ວ ຍ້ອນກູອັນໄປຫາໝວດຢູທູບນີ້ແລ້ວ ເພິ່ນຊ່ອຍເພິ່ນຊູ ເອື້ອຍກູຊິດີນີ້ແຫຼະ ຊິມີເອື້ອຍມີນ້ອງແບບພ້ອມພຽງຮຽງໜ້າກັນ ເວົ້າແນວນັ້ນແນວນີ້ ເວົ້າຫົວດີຫົວມ່ວນນຳກັນຕໍ່ໄປອີກ ຈົນວ່າຄິດແນວນັ້ນ ບັດນີ້ພັດເວົ້າແບບນີ້ ປ້າກໍຈົນບໍ່ຈັກແນວຊິວ່າ. ຍູບກັບບາດບັດນີ້ ເນາະ ໃຄແນ່ແຕ່ລະບາຍອອກແລ້ວ ໄດ້ບາຍອອກໃຫ້ແບບວ່າ ຊຸມເຈົ້າກໍໄດ້ຮັບຮູ້ ເຮົາກໍດີໃຈ ປ້າກໍດີໃຈ ເຖິງຈະແມ່ນມັນຊິເວົ້າແນວໃດກໍຢ່າ ປ້າກໍບໍ່ຮ້າຍດອກ ແຕ່ວ່າປ້າກໍນ້ອຍໃຈຢູ່ໃນ ຢາກໃຫ້ເຂົ້າໃຈ ຢາກໃຫ້ເຂົ້າໃຈຫຼາຍໆຄົນ ຢ້ານເພິ່ນເຂົ້າໃຈຜິດ ແບບໄດ້ຍິນຜູ້ນີ້ສຳພາດອອກໄປ ແລະບໍ່ ໃຈແມ່ນະ. ໂອ້ ມັນບໍ່ມີຜູ້ເຂົ້າໃຈຜິດດອກ ເພາະວ່າຢູທູບເບີແຕ່ລະຄົນເພິ່ນກໍອະທິບາຍຢູ່ແລ້ວ. ແມ່ນ ເວລາຖ່າຍຄລິບ ເພິ່ນກໍອະທິບາຍຢູ່ຫຼັງຄລິບຢູ່ແລ້ວ ເພາະວ່າເງິນຄ່າໃຊ້ຈ່າຍ ຫຼັງຄລິບຈັກດີ ອະທິບາຍໃນຄລິບນີ້ແຫຼະ ເພາະວ່າເງິນໃຊ້ຈ່າຍເນາະ ຄ່ານັ້ນຄ່ານີ້ຫັ້ນ ເພິ່ນຕ້ອງແຈ້ງລາຍລະອຽດຢູ່ແລ້ວ. ບໍ່ໄດ້ຮ້າຍເພິ່ນດອກ ບໍ່ໄດ້ຮ້າຍ ແຕ່ກໍບໍ່ໄດ້ຮ້າຍຊຸມເຈົ້າ ບໍ່ແມ່ນຊິຮ້າຍຊຸມເຈົ້າ ບໍ່ແມ່ນຊິເວົ້າໃສ່ຮ້າຍປ້າຍສີ ປ້າບໍ່ເຄີຍເວົ້າໃສ່ຮ້າຍປ້າຍສີໃສ່ບ້ານໃສ່ເມືອງ ບໍ່ເຄີຍ. ແຕ່ເວົ້າໃຫ້ເຂົ້າໃຈວ່າບໍ່ໄດ້ເອົາເງິນໄປກິນ ໃຫ້ເຈົ້າຮັບຮູ້ ເພາະວ່າເຮົາກໍເຖົ້າແລ້ວ ບໍ່ແມ່ນເຮົາຊິເຮັດໂລໂລເລ ເຖິງຂັ້ນວ່າບໍ່ມີກໍຢ່ານະ ບໍ່ມີກໍຊິຂໍ. ຄວາມໝາຍດຽວນີ້ ບໍ່ຍອມເອົາເງິນຊ່ຳນີ້ອີກນະ. ຄວາມໝາຍດຽວນີ້ນັ້ນຄືວ່າ ເວົ້າແລ້ວກໍປ້າວອນນີ້ລາວຢາກເປັນຄົນກຳເອງເງິນເນາະ ຟັງເວົ້ານີ້ ເພິ່ນຢາກກຳເອງ ແລ້ວເພິ່ນກໍຢາກລົງໜ້າລົງຫຼັງ ເພິ່ນຢາກກຳເອງຫັ້ນນະ ເງິນຫາເພິ່ນຢາກກຳເອງ. ເງິນຫຍັງກໍຢາກ ແບບວ່າຄືປ້ານີ້ໄປນັ່ງເຝົ້າກໍໄປນັ່ງເຝົ້າຊື່ໆ ແບບເງິນຄຳເພິ່ນຢາກຈ່າຍເອງ ຊື້ຫືດຊື້ຢາ ແລະຊື້ໃຈເພິ່ນ. ໄປບໍ່ໄດ້ ຊິຈ່າຍເອງຈັ່ງໃດຫັ້ນນະ ລຳພັງແຕ່ຍ່າງກໍຍັງບໍ່ໄດ້ແລ້ວເນາະ. ເຮົາວ່າດີແລ້ວ ມີອັນນ້ອງມີນຸ່ງ ມີລູກມີຫຼານໄປຫຸ້ມໄປ ໝູ່ໄປເປັນເພື່ອນນະ. ແຕ່ວ່າຊິໃຫ້ປ້າໃຫ້ຖິ້ມບໍ່ ກໍບໍ່ປ້າບໍ່ຖິ້ມດອກເອື້ອຍນ້ອງ ກໍເປັນຊິໄປຄືນຳຄືເກົ່າ ແຕ່ວ່າເງິນຄຳນີ້ກໍບໍ່ເປັນຄົນຈັບຄົນຈ່າຍແລ້ວ ໃຫ້ຜົວເພິ່ນເອງ. ເບິດໜ້ອຍເບິດຫຼາຍກໍສຸດແລ້ວແຕ່ເພິ່ນ ໜ້ອຍເບິດຫຼາຍກໍສຸດແລ້ວແຕ່ເພິ່ນ ກະເທີນວ່າເຮົາໄດ້ເບິ່ງແລ້ວ ເຮົາຕ້ອງເບິ່ງໝົດຄວາມສາມາດ ໝົດຈົນບໍ່ ແຕ່ບໍ່ມີເງິນກໍຢ່າ ເອົາເຫື່ອແຮງນີ້ແຫຼະເບິ່ງ ຊ່ອຍດ້ວຍເຫື່ອດ້ວຍແຮງນີ້ເນາະປ້າ. ມັນທຳຍາກເນາະ ຍາມເພິ່ນບໍ່ເບິ່ງ ເຮົາກໍມີຜູ້ອື່ນເບິ່ງ ເພິ່ນຫາກຊິຊ່ວຍ. ເຮົາຄິດຫາຍຕາລະບໍ່ບອດ ລາວກໍເວົ້າ ບໍ່ ລາວບໍ່ເວົ້າປານນັ້ນ ບຸນ ວ່າ ຄືວ່າເຫັນຮັກແພງກັນແທ້ ເຮົາໄປເຫັນ ກິນເບຍບໍ່? ບໍ່ແລ້ວ ເຂົາເປີດຕູ້ ບໍ່ໄດ້ໃຊ້ຄຳວ່າກິນເຫຼົ້າກິນເບຍວ່າ ກິນຢູ່ເບຍກັນໃນເຮືອນ ຂ້ອຍບໍ່ໄດ້ຄ້ອນໄດ໋ ແລ້ວກໍບໍ່ໄດ້ມາຄິດຮອດປອດເລີຍເນາະ. ຮັບແຂກເດ້ເນາະ ປ້າແຕວ ໂດຍ ແຂກມາເຮືອນເຕັມເຮືອນເຕັມຄຳ. ເຫັນວ່າບ່າວບອດນີ້ບໍ່ໄດ້ມາໃກ້ປອດ ວ່າຕັ້ງນ້ອຍໃຈເດ້. ເຈົ້າຈະນ້ອຍໃຈນະ ປ້າອອດ ຜູ້ບ່າວປ້າອອດ ແມ່ນ ນ້ອຍໃຈແຮງອີ່ຫຼີດຽວນີ້ຫະ ເຈົ້າຈະນ້ອຍໃຈ. ລາວລົງມາເຈົ້າແລ້ວ ປ້າ ອອດ ຄວາມຄິດຮອດ ຢ່າໄປດ່າປ້າອອດ ປ້າອອດລະມັກຫຍອກໄດ໋. ເອີ ເຂົ້າໃຈ ຄວາມຄິດຮອດ ອ້າຍແອນມາ ແລ້ວກໍເພິ່ນກໍມາບອກຮັກລາວຢູ່. ຂ້ອຍຮັກເຈົ້າເດີ ເພິ່ນວ່າ ເອົາໄວ້ເດີ ມັກຜູ້ນັ້ນມັກຜູ້ນີ້. ບໍ່ ກໍເສົ້າກໍເສົ້າຢູ່ໃນໃຈເນາະ ບໍ່ໄດ້ວ່າຈັ່ງໃດ ບອກບ່າວຢູທູບ. ອ່ະ ພີ່ນ້ອງ ຄລິບນີ້ກໍຈົບຊ່ຳນີ້ແຫຼະ. ມັກຢູ່ໃນໃຈ ລົງບັກບ່າວຢູທູບບັດນີ້ຮະ. ເວົ້າເລື່ອງອັນ ເພິ່ນອັນເຮືອນມາເອີ້ນນີ້ ຕ້ອງຫຼາຍຄົນບໍ່ ປ້າແຕວ ຫຼືແບບໃດ? ບໍ່ ແບບເອົາແຕ່ເອີ້ນພີ່ນ້ອງປ້ອງປາຍ ແລ້ວກະ ແບບວ່າຊຸມເຈົ້າ ບໍ່ໄດ້ເອົາແບບຫຼາຍຄົນ ອັນນີ້ເອົາແບບປາຍໆ. ບອກແລ້ວບໍ່ວ່າແອນນາ ບອກແລ້ວ ເພິ່ນ ເພິ່ນວ່າຊິເອົາໃບໝາກຫຸ່ງຫໍ່ໃສ່ເງິນ ໃບໃຫຍ່ ໆ ເອົາໃບໃຫຍ່ໆມາຜູກແຂນ. ແລ້ວຕ້ອງເອົາຫຍັງມາເຮັດກິນມັນຈັ່ງຄ້ຳຄູນ? ກໍແລ້ວແຕ່ທາງຜູ້ເຖົ້າຜູ້ຫານເຈົ້າກໍຖາມມາແລ້ວເນາະ. ມາດູ ຜູ້ຊິຊື້ຂອງກິນມານະ ມານີ້ດູຫາ. ຊື້ບໍ່ໄດ້ຫຼາຍລະຫວາ ທຳໃນເຮັດເອົາຮີດເອົາຄອງເລັກນ້ອຍລະຫວາ ຊຸມແຊວໄວ້ນ້ອງຊື່. ບັດນີ້ ຂ້ອຍຊິຊື້ຊີ້ນໝູມາລາບ 4 ໂລ ນ້ຳສົ້ມນ້ຳຫວານ. ໂອ້ຍ ຫຼາຍໂພດ ບ່າວຄຳໄພເອີຍ. ບໍ່ໄດ້ຫຼາຍແຫຼະ ບໍ່ຊິເວົ້າຫຼາຍ. ບໍ່ ຫຼາຍໂພດ. ຄົນມາກິນມາຢູ່ ມັນຫຼາຍຄົນ ມັນ ເພິ່ນມາຫຼາຍໄດ້ ນັ່ງແຕ່ຈະໄປເວົ້າໄດ້. ຊື້ໜ້ອຍແຫຼະ ມັນບໍ່ພໍ ກິນບໍ່ໝົດ ແຕ່ມັນເຫຼືອນະ. ເຫຼືອກໍໄວ້ໃຫ້ປ້າອ່ອນ ໄວ້ໃຫ້ປ້າອ່ອນເຮັດເອົາສົມ. ແລ້ວແບ່ງກັນກິນ ມັນບໍ່ເຫຼືອດອກ. ບໍ່ໄດ້ເຫຼືອດອກ ທາງເຫຼືອຫັ້ນ. ງົວເປັນໂຕຍັງບໍ່ພໍບ້ານເຮົານະ ແມ່ນ ສາມໂຕ ຂຶ້ນເຮືອນນະ. ຫຼາຍຄົນ ເບິດບ້ານ. ຊື້ຊີ້ນໝູ 4 ໂລ ພໍກິນພຸ້ນແລ້ວ 3-4 ໂລພຸ້ນແລ້ວ ຈັ່ງພໍກິນ ຈັກໂລຈັ່ງພໍກິນຈ້ະ. ເອີ ເຈົ້າວ່າຊິຊື້ຈັກໂລ? ກໍຢູ່ໃນປະມານນັ້ນແລ້ວ ມາເຂົາເຮັດນັ້ນເຮັດນີ້ ເພາະວ່າ ເຮັດນ້ຳຕົ້ມນ້ຳແກງ. ເອົາກະດູກນຳບໍ່? ເອົາມາຕົ້ມ. ແມ່ນ ເອົາກະດູກນຳ ກະດູກໂຄງມັນນີ້ເດ້ ຕົ້ມ ກະດູກນີ້ເດ້ ມາອ່ອມມັນເນາະ. ປະມານຈັກ ບໍ່ ແບບເຮັດນ້ຳສົດນີ້ເດ້. ກ່ອນ ກ່ອນ 6-7 ໂມງ. ກ່ອນ 11 ໂມງບໍ່? ບ້ານເຮົານັ້ນ 6-7 ໂມງ 9 ໂມງແລ້ວບ້ານເຮົານະ. ຮະ? ບ້ານຂ້ອຍນະ 9 ໂມງແລ້ວບ້ານຂ້ອຍ. ເພາະວ່າຫຍັງ ມັນ ຂ້ອຍນີ້ຊິມາຂຶ້ນກ່ອນພວກເຈົ້າ ເພາະວ່າມັນແບບວ່າມັນກາຍເດ້. ເອີ ຖ້າເຈົ້າກໍຂຶ້ນເຮັດຜູກແຂນຕັ້ງແຕ່ເດິກໆສາກ່ອນ ຖ້າຄ່ອຍມາ. ແມ່ນ ກໍບໍ່ໄດ້ເວົ້າສູ່ຟັງ ໝາຍເຖິງ ຖ້າເປັນໄປໄດ້ລະ ຜູ້ຮັບຜິດຊອບອາຫານນີ້ໃຫ້ໄປຊື້ມາຕອນແລງນີ້ໃຫ້ເພິ່ນເຮັດໄວ້. ມັນບໍ່ໄດ້ແລ້ວນັ້ນນະ. ບໍ່ ມື້ເຊົ້າກໍໄດ້ ມື້ເຊົ້າກໍໄດ້. ໝາຍເຖິງແບບວ່າຂ້ອຍຊິເອົາຂຶ້ນມານີ້ 6 ໂມງ ແລ້ວຂ້ອຍຊິມາເຮັດມ້ຽນນັ້ນມ້ຽນນີ້ ກໍປົວແປງ. ມານອນຝັນເອົາເລກບໍ່? ເອົ້າ ຕູ້ຄຳໄພອອກຈາກບ້ານກໍ 6 ໂມງ 7 ໂມງ 7 ໂມງກໍເຮົາກໍມາຮອດໄດ້ໄຊໂນນີ້. ແມ່ນ 8 ໂມງກໍຮອດແລ້ວເນາະ 9 ໂມງປະມານຮອດພີ້ເນາະ. ພໍດີເຮັດຢູ່ກິນ ພໍດີຫຼາຍຄົນມາ. ຄັນວ່າເຮັດແຕ່ເຊົ້າຫຼາຍ ບັດເພື່ອໝູ່ມາເດ້ ໝູ່ທີມງານຢູທູບ ເພິ່ນກໍຊິມາແຕ່ເຊົ້າແທ້ບໍ່? ມາແຕ່ເຊົ້າກໍກິນກ່ອນ ແບບຄົນພີ່ນ້ອງແຖວໃກ້ນີ້ແລ້ວ. ພີ່ນ້ອງແຖວໃກ້ບໍ່ໄດ້ເວົ້າຫຼາຍ ເວົ້າໃນ 3 ໂມງ 4-5 ໂມງນີ້ແຫຼະ. ພວກຢູທູບບໍ່ມີບັນຫາຫຍັງດອກ. ມີແລ້ວ ມີແລ້ວ ຢາກຈຸດໜັກກໍໄປພວກເຈົ້າແລ້ວມາ. ບ່າວບອດບໍ່ມານີ້ຍັງນ້ອຍໃຈ. ບ່າວບອດບໍ່ມານີ້ແຮງຂ້ອຍຊິເສຍໃຈ. ຫັ້ນ ຟັງເອົາ ແລ້ວເນາະ ຄຳບໍ່ຕິດຂັດຫຍັງເນາະ. ຊຸມເຈົ້າຫັ້ນແລ້ວມາ ງອກເລີຍ ຕິດຂັດເດ້. ແຕ່ບ່າວແອນລະຍັງວ່າບໍ່ມາບໍ່ໄດ້ມື້ອື່ນ ຈະໄປບໍ່ຮູ້ໝໍອັນເງິນ. ຄົນເຮົາໃຜຊິເວົ້າໄດ້ 100% ແທ້ເນາະ. ນອກຈາກເຈັບເປັນເອັນອຸ່ນ ແລະ ນະໂຍບາຍ ຄັນວ່າບໍ່ໄດ້ເຈັບເປັນອຸ່ນ ນອນຢູ່ເຮືອນລ້ານັ້ນ ປ້າອອດບໍ່ປາກດຳມາບັດນະ ງອກ. ວຽກຂອງແຕ່ລະຄົນແມ່ນມັນຈະຄືກັນເນາະ. ອັນນີ້ເນາະ ກ່ຽວເຂົ້າບໍ່? ໄປເຮືອໄປຕົກໃຕ້ ເວົ້າໄປຊື່ໆເດີ ເຈົ້າກໍຈະຖືສາຂ້ອຍ. ໂອ້ຍ ປ້າອອດ ຜູ້ໃດຊິຖືຫຍອກກັນ. ຮັກຄືເກົ່າ ຮັກຄືເກົ່າ. ເອົ້າ ຢ່າເວົ້າແນວນັ້ນນາ ບ່າວບອດ ມື້ອື່ນນີ້ ຫົວເນາະ ປ້າແຕວ. ອິນວະ ບ່າວບອດ ບິກໄບຮັກຄືເກົ່າ. ແຕ່ວ່າ ອັນຂ້ອຍຊິຮ້ອງເພງພຸ້ນລະ ໃສວ່າຊິບໍ່ຖິ້ມກັນ. ບ່າວບອດບໍ່ມາຫາສາມມື້ເນາະ ສອງມື້ເນາະ ສາມມື້. ໂອ້ຍ ເນາະ ເປັນທິດ. ຂ້ອຍບໍ່ມາຫາເປັນທິດແລ້ວບໍ່ໄດ້ນະ. ແມ່ນ ເວົ້າກໍມີທາງໄປ ບໍ່ໄດ້ເວົ້າໄປ. ໃຫ້